ມາເປັນໜຶ່ງເນາະ ຕັ້ງໄວ້ກ່ອນ. ຈາກນັ້ນຂຽນເປັນໜຶ່ງສ່ວນສອງ ໜຶ່ງສ່ວນສອງ ປົກກະຕິສາມຈະຂ້າມມາຂຽນເປັນໜຶ່ງສ່ວນສອງກຳລັງສອງໄດ້ເລີຍ ໜຶ່ງສ່ວນສາມກຳລັງສອງ ບວກໃຫ້ກັບໜຶ່ງສ່ວນສາມກຳລັງສາມ ບວກແບບນີ້ໄປເລື້ອຍໆ. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC ເນາະ ມື້ນີ້ຢູ່ກັບຫົວບົດສອບເສັງເນາະ ຈົບຊັ້ນ ມ.7 ສົກຮຽນ 2024-2025 ນຳ. ນີ້ກະໄລຟ໌ມື້ນີ້ເນາະ ຖ້ານ້ອງໃດເຂົ້າມາກະຝາກກົດໄລກົດແຊເນາະ ແລ້ວກະຄອມເມັນແດ່ເດີ. ມາເບິ່ງເນາະ ຂໍ້ທີ 5 ເນາະ ຄ່າຂອງຊິກມາເນາະ K ເນາະ ເລີ່ມຕັ້ງແຕ່ໜຶ່ງເນາະ ເຖິງ 20 ເນາະ ຂອງ K ເນາະ ຄູນໃຫ້ກັບ 2K ລົບ 1 ເນາະ ເທົ່າກັບຂໍ້ໃດ? ໂຕນີ້ແມ່ນການຄິດໄລ່ຊິກມາ. ເຮົາຕ້ອງຮູ້ກ່ອນວ່າສູດໃນການຄິດໄລ່ ມີສູດວ່າແນວໃດ? ທີ່ຈິງມັນກໍຈະມີຢູ່ສາມສູດ ສາມຄຸນລັກສະນະພ້ອມ. ຖ້າວ່າເປັນຊິກມາເນາະ ຂອງ K K ນີ້ໝາຍເຖິງ K ກຳລັງໜຶ່ງ ດັ່ງນັ້ນມັນຈະມີສູດວ່າ ເອົາ N ເນາະ ໄປຄູນໃຫ້ກັບ N ບວກໜຶ່ງ ສ່ວນໃຫ້ກັບສອງ. ອີກອັນໜຶ່ງ ຖ້າວ່າມັນເປັນເນາະ ຊິກມາຂອງ K ກຳລັງສອງ ໂຕນີ້ຈະກາຍເປັນ N ສ່ວນຫົກ ຄູນໃຫ້ກັບ N ບວກໜຶ່ງ ແລ້ວກະຄູນໃຫ້ກັບ 2N ບວກໜຶ່ງ. ຖ້າວ່າເປັນຊິກມາຂອງ K ເນາະ ກຳລັງສາມ ໂຕນີ້ກໍຈະເທົ່າກັບເອົາຊິກມາຂອງ K ກຳລັງໜຶ່ງໂຕນີ້ມາຍົກທັງໝົດກຳລັງສອງເລີຍ ຈະເປັນສູດໃນຮູບຮ່າງແບບນີ້ເນາະ ໃນການຄິດໄລ່ຊິກມາເນາະ. ດັ່ງນັ້ນ ເມື່ອເຮົາຮູ້ສູດແລ້ວ ດຽວເຮົາໄປເບິ່ງບົດເລກເຮົາເນາະ. ກ່ອນອື່ນໝົດ ໃນການຄິດໄລ່ເນາະ ເຫັນບໍ່ຈາກໂຈດເນາະ ຖ້າວ່າເປັນຊິກມາເນາະ ຂອງ K ເນາະ ເທົ່າໜຶ່ງເນາະ ເຖິງ 20 ເນື່ອງຈາກ K ໂຕນີ້ມັນຄູນຢູ່ເນາະ ໃນການຄິດໄລ່ຊິກມາ ຈະບໍ່ມີສູດເນາະ ສູດຄູນຫັ້ນນະ ມັນບໍ່ມີເນາະ. ດັ່ງນັ້ນ ເຮົາຕ້ອງປ່ຽນຈາກທີ່ມັນຄູນກັນນີ້ ເປັນມັນບວກກັນກ່ອນ. ດັ່ງນັ້ນ ການປ່ຽນມັນບວກກັນ ສະແດງວ່າເຮົາຕ້ອງແຈກ K ນີ້ເຂົ້າໄປ ສະແດງວ່າ K ໄປຄູນໃຫ້ກັບ 2K ກໍເປັນ 2K ກຳລັງສອງ K ໄປຄູນໃຫ້ໜຶ່ງກໍເປັນລົບ K ແບບນີ້ໄດ້ເລີຍ. ຈາກນັ້ນກໍເອົາສູດຊິກມາໂຕນີ້ເຂົ້າເນາະ ແມ່ນບໍ່? ສັງເກດວ່າ K ໂຕນີ້ເລີ່ມແຕ່ໜຶ່ງຫາ 20 ແມ່ນບໍ່? ດັ່ງນັ້ນ ບອກໃຫ້ຮູ້ເລີຍວ່າໂຕນີ້ຫະ N ເນາະ N ນີ້ຈະເທົ່າກັບ 20. ເຮົາກໍມາຫຼຽວເບິ່ງສູດເນາະ ເຫັນບໍ່? ສູດເຮົາຈະມີວ່າ ໂຕນີ້ເປັນ K ກຳລັງສອງເນາະ ມີແຕ່ເຮົາປ່ຽນໂຕນີ້ຫັ້ນນະ ແທນ N ດ້ວຍ 20 ເຂົ້າໄປ ເຮົາກໍຈະໄດ້ຄຳຕອບແລ້ວ. ດັ່ງນັ້ນ ເນື່ອງຈາກໂຈດໂຕນີ້ມັນມີເລກສອງ ຂຽນສອງໄວ້ ສູດມັນແມ່ນ N ສ່ວນຫົກ ແມ່ນບໍ່? ເຊິ່ງວ່າ N ເທົ່າ 20 ເຮົາກໍຂຽນເປັນ 20 ສ່ວນໃຫ້ກັບຫົກ ຄູນໃຫ້ກັບ N ບວກໜຶ່ງ ກໍຂຽນເປັນ 20 ບວກໜຶ່ງ ຄູນໃຫ້ກັບ 2N ແມ່ນບໍ່? ຈາກສູດ 2N ກໍຂຽນເປັນສອງຄູນ 20 ບວກໃຫ້ກັບໜຶ່ງ ໄດ້ຢູ່ໃນຮູບຮ່າງແບບນີ້. ຈາກນັ້ນ ໂຕນີ້ລົບໃຫ້ກັບຊິກມາຂອງ K ແມ່ນບໍ່? ສູດ K K ກຳລັງໜຶ່ງເນາະ ກໍໝາຍເຖິງ N ຄູນໃຫ້ກັບ N ບວກໜຶ່ງສ່ວນສອງ. ເຮົາຮູ້ N ເທົ່າ 20 ກໍແທນ 20 ເຂົ້າໄປ ກໍກາຍເປັນ 20 ຄູນໃຫ້ກັບ 20 ບວກໜຶ່ງ ສ່ວນໃຫ້ກັບສອງ. ໂອເຄ ໂຕນີ້ເທົ່າກັບ ໂຕນີ້ໄປຕັດຮອນເລກໜ້ອຍໜຶ່ງ ກໍຈະໄດ້ຄຳຕອບແລ້ວ. ສັງເກດວ່າໂຕນີ້ຕັດໂຕນີ້ເນາະ ມັນຈະເຫຼືອຢູ່ສາມ ດັ່ງນັ້ນໂຕນີ້ອອກຢູ່ 21 ແມ່ນບໍ່? 21 ມາຕັດໂຕນີ້ ກໍຈະເຫຼືອຢູ່ເຈັດ ເຮົາກໍຈະເຫຼືອພຽງແຕ່ 20 ຄູນໃຫ້ກັບເຈັດ ຄູນໃຫ້ກັບ ອັນນີ້ອອກຢູ່ 41 ໂຕນີ້ຕັດເຫຼືອຢູ່ 10 ເນາະ 10 ໄປຄູນໃຫ້ 21 ກໍອອກຢູ່ 210 ເນາະ ຂຽນ 210 ເລີຍ. ຈາກນັ້ນທີ່ເຫຼືອໄປຄູນຕົວທາງໜ້າໂຕນີ້ເນາະ ຫຼັງຈາກຄູນແລ້ວແລ້ວເນາະ ມັນຈະໄດ້ຢູ່ 5000 ເນາະ 740 ລົບໃຫ້ກັບ 210 ທີ່ເຫຼືອໂຕນີ້ລົບກັນເນາະ ກໍຈະໄດ້ຢູ່ 5500 ເນາະ 30. ດັ່ງນັ້ນຂໍ້ນີ້ເນາະ ຕອບຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ສຳລັບຂໍ້ນີ້ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີຫົກເນາະ ໂຕນີ້ເຂົາໃຫ້ມາເລີຍວ່າເປັນອັນດັບທະວີຄູນ ທີ່ມີ A1 ກັບ A2 ນີ້ບວກກັນນີ້ເທົ່າກັບແປດ A1 ບວກ A2 ເນາະ ບວກ A3 ບວກ A4 ນີ້ເທົ່າກັບ 80 ແລະເພິ່ນເວົ້າວ່າ R R ແມ່ນຕົວທະວີຄູນເນາະ ໃຫຍ່ກວ່າສູນ ຜົນບວກ N ພົດທຳອິດນີ້ເທົ່າກັບຂໍ້ໃດ? ໂຕນີ້ຮູ້ກ່ອນວ່າໃນອັນດັບທະວີຄູນຫັ້ນນະ ມັນຈະມີວ່າ AN ນີ້ຈະເທົ່າກັບ A1 R ກຳລັງ N ລົບໜຶ່ງ A1 ກໍແມ່ນພົດທີໜຶ່ງ R ແມ່ນຕົວທະວີຄູນ ຕົວທີ່ມັນຄູນຂຶ້ນໄປເນາະ ແລ້ວເພິ່ນໃຫ້ຫາຜົນບວກ N ພົດທຳອິດ ກໍໝາຍເຖິງຊອກຫາ SN SN ມີສູດວ່າ A1 ເນາະ ຄູນໃຫ້ກັບໜຶ່ງລົບ R ກຳລັງ N ເນາະ ສ່ວນໃຫ້ກັບໜຶ່ງລົບ R. ດັ່ງນັ້ນເມື່ອເຮົາຮູ້ສອງສູດນີ້ແລ້ວເນາະ ທີ່ເຫຼືອໄປຫາມາວ່າ A1 ເທົ່າເທົ່າໃດ ແລ້ວກໍໄປຫາ R ມາ ເອົາມາແທນສູດເນາະ ເພາະວ່າໂຈດຢາກໄດ້ໂຕນີ້ ຜົນບວກ N ພົດທຳອິດ. ຈາກເງື່ອນໄຂໂຈດ ເຫັນບໍ່ ເພິ່ນເວົ້າ A1 ບວກ A2 ນີ້ເທົ່າກັບແປດ ແລະ A1 ບວກຈົນຮອດ A4 ນີ້ເທົ່າກັບ 80 ເຮົາສາມາດເອົາໂຕນີ້ມາແທນໃນນີ້ໄດ້. ດັ່ງນັ້ນເຮົາຈຶ່ງເວົ້າໄດ້ວ່າ A1 ເນາະ ບວກໃຫ້ກັບ A2 ນີ້ເທົ່າກັບແປດ ແລະ A1 ເນາະ ບວກໃຫ້ກັບ A2 ບວກໃຫ້ກັບ A3 ເນາະ ບວກໃຫ້ກັບ A4 ໂຕນີ້ ເທົ່າກັບ 80 ໂຕນີ້. ຖ້າເຮົາເອົາໂຕນີ້ມາແທນລົງເນາະ ເຮົາຈະໄດ້ວ່າແປດ ໄດ້ວ່າ 8 ບວກໃຫ້ກັບ A3 ເນາະ ບວກໃຫ້ກັບ A4 ນີ້ເທົ່າກັບ 80. ດັ່ງນັ້ນ A3 ບວກ A4 ຕົວນີ້ຈຶ່ງເທົ່າກັບ ຍ້າຍ 8 ມາລົບ 80 ເນາະ ກໍຈະເຫຼືອຢູ່ 72. ສະແດງວ່າເຮົາຈະໄດ້ສອງສົມຜົນຂຶ້ນມາແລ້ວ. ສົມຜົນຕົວນີ້ຕັດຮອນໃຫ້ມັນນ້ອຍສຸດເນາະ ສົມຜົນຕົວນີ້ກັບສົມຜົນຕົວນີ້ ມາຕັ້ງຊື່ສົມຜົນໃໝ່ອີກຮອບໜຶ່ງ ໄດ້ສົມຜົນທີ່ວ່າ A1 ເນາະ ບວກໃຫ້ກັບ A2 ຕົວນີ້ເທົ່າກັບ 8 ຕົວນີ້ ແລະ A3 ເນາະ ບວກໃຫ້ກັບ A4 ຕົວນີ້ ເທົ່າກັບ 72 ຕົວນີ້. ສັງເກດເຫັນວ່າເນາະ ຖ້າວ່າເຮົາເອົາຕົວນີ້ເນາະ ມາປ່ຽນໃນຮູບຮ່າງ AN ເນາະ ສະແດງວ່າເຮົາຈະໄດ້ວ່າ A1 ນີ້ A2 ຖ້າມາແທນໃນຮູບຮ່າງສູດ AN ນີ້ ໝາຍຄວາມວ່າມັນຈະເພີ່ມຂຶ້ນ R1 ໝາຍຄວາມວ່າມັນຈະກາຍເປັນ A1R ເທົ່າກັບ 8. ເຊັ່ນດຽວກັນ A3 ເນາະ ເພີ່ມຂຶ້ນ R ມັນກໍຈະກາຍເປັນ A1 ເນາະ ຄູນໃຫ້ R ກຳລັງສອງ. A4 ຄືກັນ ເຫັນບໍ່ R ມັນຈະລົດລົງໜຶ່ງເດ້ ກໍເລີຍກາຍເປັນ A1R ກຳລັງສາມ ເທົ່າກັບ 72 ຢູ່ໃນຮູບຮ່າງແບບນີ້. ຮອດນີ້ແລ້ວເນາະ ເຮົາຈະຕັ້ງຊື່ສົມຜົນມັນເດີ້. ອັນນີ້ກາຍເປັນສົມຜົນທີໜຶ່ງ ອັນນີ້ກາຍເປັນສົມຜົນທີສອງ. ດັ່ງນັ້ນ ເອົາສອງສົມຜົນນີ້ມາຫານກັນເນາະ ເຮົາຈະເອົາສອງເດີ້ ຫານໃຫ້ກັບໜຶ່ງ ກໍຈະໄດ້. ເຫດຜົນທີ່ຫານກັນເນາະ ແມ່ນບໍ່ ເພາະວ່າສົມຜົນຕົວນີ້ຫັ້ນນະ ຖ້າເຮົາຫານກັນ ເຫັນບໍ່ A1 ນີ້ມັນຈະຖືກຮອນອອກ A1 ມັນຈະຖືກຮອນອອກ ມັນຈະເຫຼືອພຽງແຕ່ R. ດັ່ງນັ້ນ ຕັ້ງຫານ ກໍກາຍເປັນ A1 R ກຳລັງສອງ ເພາະເອົາ A2 ຕັ້ງເດ້ ບວກໃຫ້ກັບ A1R ກຳລັງສາມ ສ່ວນພາກຕໍ່ພາກເລີຍ A1 ບວກໃຫ້ກັບ A1R ເທົ່າກັບ 72 ເນາະ ສ່ວນໃຫ້ກັບ 8. ຕົວນີ້ເບິ່ງດີໆ ເຮົາຈະເຫັນເນາະ ວ່າສອງກ້ອນນີ້ ມັນມີ A1R ກຳລັງສອງຄືກັນ. ດັ່ງນັ້ນ ເຮົາແຍກ A1R ກຳລັງສອງອອກມາ ຕົວນີ້ມັນຈະເຫຼືອໜຶ່ງບວກໃຫ້ກັບ R. ເຊັ່ນດຽວກັນເນາະ ຕົວທາງລຸ່ມ ຖ້າເຮົາແຍກ A1 ອອກມາເນາະ ຕົວນີ້ກໍຈະເຫຼືອເປັນໜຶ່ງບວກໃຫ້ກັບ R ຄືກັນ. ຈາກນັ້ນກໍເອົາ 72 ເນາະ ຫານ 8 ຕົວນີ້ເຮົາກໍຈະໄດ້ເກົ້າເນາະ ທີ່ເຫຼືອເຮົາຕັດເດີ້. ຕົວນີ້ A1 ກັບ A1 ນີ້ຕັດກັນ ໜຶ່ງບວກ R ກັບໜຶ່ງບວກ R ຕັດກັນ ສະແດງວ່າເຮົາຈະໄດ້ R ກຳລັງສອງນີ້ເທົ່າກັບເກົ້າ ກໍເລີຍຖອນເອົາ R ໄດ້ເນາະ R ເທົ່າກັບບວກລົບຮາກຂັ້ນສອງຂອງເກົ້າ ເຊິ່ງວ່າເກົ້າອອກຈາກຮາກໄດ້ເນາະ ກໍແມ່ນຢູ່ສາມ. ແຕ່ວ່າໄປສັງເກດເນາະ ເງື່ອນໄຂໂຈດທຳອິດເພິ່ນບອກມາແລ້ວວ່າ R ໃຫຍ່ກວ່າສູນ ດັ່ງນັ້ນເຮົາກໍຈະໄດ້ R ເທົ່າກັບສາມ. ຈາກນັ້ນຮອດນີ້ແລ້ວ R ເຮົາຮູ້ແລ້ວ ຄຳຖາມຄື A1 ຮູ້ແລ້ວບໍ່? ຍັງບໍ່ຮູ້ເນາະ ຍັງບໍ່ຮູ້ກະຊອກຫາ A1 ກ່ອນ ແທນໃສ່ໜຶ່ງເລີຍ ເຮົາກໍຈະໄດ້ ແທນ R ເທົ່າກັບສາມເນາະ ໃສ່ສົມຜົນທີໜຶ່ງ ກໍຈະແມ່ນ A1 ເນາະ ບວກໃຫ້ກັບ A1 ຄູນໃຫ້ກັບສາມເນາະ ເທົ່າກັບແປດ. ຕົວນີ້ບວກກັນ ເຫັນບໍ່? ອັນນີ້ໜຶ່ງ A1 ອັນນີ້ສາມ A1 ກໍກາຍເປັນສີ່ A1 ເນາະ ເທົ່າກັບແປດ. ດັ່ງນັ້ນເຮົາຈະໄດ້ A1 ເທົ່າກັບ ເອົາສີ່ຍ້າຍໄປຫານເນາະ ກໍຈະໄດ້ຢູ່ສອງ. ໂອເຄ ຮອດນີ້ແລ້ວ ເຮົາຮູ້ A1 ເທົ່າສອງ R ເທົ່າກັບສາມ ເອົາເຂົ້າໄປແທນເນາະ ແທນໃສ່ສູດເລີຍ ສູດຕົວນີ້ ຂໍເອົາມາແທນຢູ່ພີ້ເດີ້. ຈຶ່ງເຫັນຄຳຕອບເນາະ A1 ເມື່ອກີ້ເຮົາຫາມາເນາະ ແມ່ນບໍ່? ມັນເທົ່າກັບສອງ ຂຽນສອງເລີຍ ໜຶ່ງລົບ R R ເທົ່າກັບສາມ ຂຽນສາມ ສາມກຳລັງ N ໜຶ່ງລົບສາມ R ແມ່ນສາມເດ້. ຕົວນີ້ໄປລົບກັນນີ້ ມັນຈະອອກຢູ່ລົບສອງເນາະ ຕົວນີ້ອອກຢູ່ລົບສອງ ລົບສອງ ສອງກັບສອງນີ້ຕັດກັນ ກໍເຫຼືອແຕ່ເຄື່ອງໝາຍລົບ ກໍເປັນໜຶ່ງລົບໃຫ້ກັບສາມກຳລັງ N ຄູນລົບເຂົ້າໄປ ເຮົາກໍຈະໄດ້ເປັນສາມກຳລັງ N ເນາະ ລົບໃຫ້ກັບໜຶ່ງ. ດັ່ງນັ້ນຂໍ້ນີ້ກໍຕອບຂໍ້ ຂ ໄປເລີຍ ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງເນາະ. ມີໃຜຕອບຖືກບໍ່? ຄອມເມັນເຂົ້າມາໄດ້ເດີ້. ດຽວເຮົາໄປເບິ່ງຂໍ້ຕໍ່ໄປ. ສຳລັບຂໍ້ທີເຈັດເນາະ ເພິ່ນໃຫ້ຫາຄ່າຂອງສອງບວກໃຫ້ກັບໜຶ່ງສ່ວນສອງບວກໃຫ້ກັບໜຶ່ງສ່ວນສາມເນາະ ບວກໃຫ້ກັບໜຶ່ງສ່ວນສອງກຳລັງສອງ ບວກໃຫ້ກັບໜຶ່ງສ່ວນສາມກຳລັງສອງ ແລ້ວກໍບວກໃຫ້ກັບໜຶ່ງສ່ວນສອງກຳລັງສອງ ບວກໃຫ້ກັບໜຶ່ງສ່ວນສາມກຳລັງສາມ ບວກແບບນີ້ໄປເລື້ອຍໆເນາະ ມີຄ່າເທົ່າກັບເທົ່າໃດ? ສັງເກດເນາະ ຂໍ້ຕົວນີ້ຫັ້ນນະ ມັນສະຫຼັບກັນເດີ້ ເຫັນບໍ່? ສະຫຼັບຈາກສອງເປັນສາມ ສອງເປັນສາມ ສອງເປັນສາມ ໄປເລື້ອຍໆ. ດັ່ງນັ້ນ ວິທີການໄລ່ເນາະ ທີ່ຈິງຂໍ້ນີ້ກະໃຊ້ການແຍກເອົາຈະງ່າຍ ກໍຄືເຮົາຈະແຍກແບບນີ້ເລີຍ ຄືເລກສອງຕົວນີ້ ເຮົາຂຽນເປັນໜຶ່ງບວກໜຶ່ງໄດ້ບໍ່? ກໍໄດ້ເນາະ. ດັ່ງນັ້ນ ເມື່ອມັນເປັນແບບນີ້ໄດ້ ສະແດງວ່າເຮົາຂຽນເປັນວ່າ ພົດທຳອິດນີ້ແຍກມັນອອກມາເປັນໜຶ່ງເນາະ ຕັ້ງໄວ້ກ່ອນ. ຈາກນັ້ນຂຽນເປັນໜຶ່ງສ່ວນສອງ ໜຶ່ງສ່ວນສອງ ປົກກະຕິເຮົາຕ້ອງຂຽນໜຶ່ງສ່ວນສາມເລີຍ ແຕ່ເຮົາບໍ່ຂຽນເອົາໜຶ່ງສ່ວນສາມ ຈະຂ້າມມາຂຽນເປັນໜຶ່ງສ່ວນສອງກຳລັງສອງໄດ້ເລີຍ. ເຊັ່ນດຽວກັນ ຕົວນີ້ກໍມາຂຽນໜຶ່ງສ່ວນສາມ ໜຶ່ງສ່ວນສອງກຳລັງສາມ ບວກແບບນີ້ໄປເລື້ອຍໆ. ເຫັນຍັງບໍ່? ແບບດຽວກັນເນາະ ຕົວນີ້ຄືກັນເນາະ ອີກຟາກເບື້ອງໜຶ່ງກໍຂຽນໜຶ່ງຕັ້ງໄວ້ ແລ້ວກໍຂຽນເປັນໜຶ່ງສ່ວນສາມບວກໃຫ້ກັບໜຶ່ງສ່ວນສາມກຳລັງສອງບວກໃຫ້ກັບໜຶ່ງສ່ວນສາມກຳລັງສາມ ບວກແບບນີ້ໄປເລື້ອຍໆ. ຈາກນັ້ນເຫັນບໍ່? ສັງເກດ ຕົວນີ້ມັນຈະເພີ່ມຂຶ້ນເນາະ ຈາກແຕ່ລະພົດ ເຫັນບໍ່? ມັນຈະເພີ່ມຂຶ້ນເທື່ອລະ 1 ສ່ວນ 2 ແມ່ນບໍ່? ຄູນຂຶ້ນເທື່ອລະ 1 ສ່ວນ 2 ຕົວນີ້ຄືກັນເນາະ ຄູນຂຶ້ນເທື່ອລະ 1 ສ່ວນ 3 ໄປເລື້ອຍໆ. ເມື່ອມັນເປັນແບບນີ້ແມ່ນບໍ່? ຂໍ້ສັງເກດ ເຮົາຈະມີສູດອັນໜຶ່ງ ກໍຄື S ອະສົງໄຂ ທີ່ໃຊ້ໃນຮູບຮ່າງຂອງອັນດັບທະວີຄູນເນາະ ກໍຄືຈະແມ່ນ A1 ເນາະ ສ່ວນໃຫ້ກັບ 1 ລົບ R ເຊິ່ງວ່າກໍລະນີນີ້ ຄ່າສົມບູນຂອງ R ເນາະ ຕ້ອງນ້ອຍກວ່າ 1 ແຕ່ວ່າ R ຕົວນີ້ເປັນ 1 ສ່ວນ 2 ແມ່ນບໍ່? ມັນກໍນ້ອຍກວ່າ 1 ຢູ່ແລ້ວເນາະ 1 ສ່ວນ 2 ແມ່ນ 0.5 ຕົວນີ້ 1 ສ່ວນ 3 ກໍນ້ອຍກວ່າ 1 ຢູ່ແລ້ວເນາະ. ດັ່ງນັ້ນ ເຮົາໃຊ້ສູດນີ້ໃນການຄິດໄລ່ເລີຍ ກໍແມ່ນສູດ S ອະສົງໄຂ ກໍມີສູດ ກໍແທນຕາມສູດເລີຍ ເຊິ່ງວ່າ A1 ເຮົາແມ່ນ 1 ເລີຍ ແມ່ນພົດທຳອິດ ຕົວນີ້ແມ່ນ 1 1 ລົບ R R ເຮົາແມ່ນ 1 ສ່ວນ 2 ຂຽນ 1 ສ່ວນ 2 ໄປ ບວກໃຫ້ກັບຕົວນີ້ເຊັ່ນດຽວກັນ A1 ກໍແມ່ນ 1 ພົດທີ 1 ຕົວນີ້ເນາະ 1 ລົບ R R ແມ່ນ 1 ສ່ວນ 3 ຂຽນ 1 ສ່ວນ 3 ໄປ. ທີ່ເຫຼືອຄິດໄລ່ ຕົວນີ້ຂຶ້ນພົດຮ່ວມເນາະ 2 ຄູນ 1 ອອກ 2 2 ໄປລົບ 1 ກໍກາຍເປັນ 1 ສ່ວນ 2 ທາງລຸ່ມ ບວກໃຫ້ກັບ 3 ໄປຄູນ 1 ອອກ 3 ເນາະ ໄປລົບໃຫ້ກັບ 1 ກໍເລີຍເຫຼືອ 2 2 ສ່ວນ 3 ທີ່ເຫຼືອປີ້ນມັນຂຶ້ນມາເນາະ ປີ້ນຕົວນີ້ 2 ຂຶ້ນມາເທິງນີ້ ກໍກາຍເປັນ 2 ຄູນ 1 ກໍອອກ 2 2 ສ່ວນ 1 ຫຼືວ່າຂຽນ 2 ເລີຍ. ເຊັ່ນດຽວກັນ ຕົວນີ້ 2 ສ່ວນ 3 ເນາະ ປີ້ນຂຶ້ນໄປກໍກາຍເປັນ 3 ສ່ວນ 2 ໄປຂຶ້ນພົດຮ່ວມ ເອົາ 2 ຂຶ້ນໄປຄູນກັບ 2 ກາຍເປັນ 4 4 ໄປບວກ 3 ກໍກາຍເປັນ 7 ກໍກາຍເປັນ 7 ສ່ວນ 2. ດັ່ງນັ້ນ ຂໍ້ນີ້ກໍຕອບຂໍ້ ຂ ໄປເນາະ ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ມີໃຜຕອບຖືກບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 8 ຕົວນີ້ເພິ່ນໃຫ້ອັນດັບ AN ເນາະ ເທົ່າກັບ 8 20 ເນາະ 38 ແລ້ວກໍ 62 ເພິ່ນຖາມວ່າ A11 ເນາະ ເທົ່າກັບຂໍ້ໃດ? ມັນບໍ່ເປັນອັນດັບທະວີຄູນ ແລ້ວກໍບໍ່ເປັນອັນດັບທະວີບວກພ້ອມ. ດັ່ງນັ້ນ ແຕ່ວ່າເຮົາເຫັນວ່າເນາະ ຖ້າວ່າເຮົາເອົາມາລົບກັນເນາະ ຜົນຕ່າງຂອງແຕ່ລະພົດ ຕົວນີ້ລົບກັນຕົວນີ້ຈະເທົ່າຢູ່ 12 ຕົວນີ້ລົບກັນຕົວນີ້ກໍຈະເທົ່າຢູ່ 18 ຕົວນີ້ລົບກັນນີ້ຈະເທົ່າຢູ່ 24 ເຫັນບໍ່? ແບບນີ້ໄປເລື້ອຍໆ. ຂໍ້ສັງເກດ ຫຼັງຈາກລົບກັນແລ້ວຫັ້ນນະ ຈາກ 12 ເນາະ ເພີ່ມຂຶ້ນໄປຕົວນີ້ ມັນຈະເພີ່ມຢູ່ 6 ເນາະ ບວກຂຶ້ນເທື່ອລະ 6 ຂຶ້ນໄປເລື້ອຍໆ. ຮອດນີ້ເຫັນບໍ່? ມັນຈະກາຍເປັນອັນດັບທະວີບວກໄປແລ້ວ. ດັ່ງນັ້ນ ຖ້າວ່າຢູ່ໃນຮູບຮ່າງໂຈດແບບນີ້ເນາະ ສູດໃນການຄິດໄລ່ກໍຄື ຖ້າວ່າມັນເປັນໃນຮູບຮ່າງ BN ເນາະ ເທົ່າກັບ AN ບວກ 1 ລົບ AN ນີ້ ຈະມີສູດໃນການຄິດໄລ່ວ່າ AN ນີ້ຈະເທົ່າກັບ A1 ເນາະ ບວກໃຫ້ກັບຊິກມາ K ເທົ່າ 1 ເຖິງ N ລົບ 1 ຢ້ຳເນາະ ຕົວນີ້ຕ້ອງຮອດ N ລົບ 1 ເດີ ຂອງ BK. ແປວ່າການຈະໃຊ້ສູດນີ້ເນາະ ເຮົາຮູ້ວ່າ ຕ້ອງຮູ້ A1 A1 ເຮົາຮູ້ຢູ່ແລ້ວເນາະ ແມ່ນບໍ່? ແມ່ນ 8 ແລ້ວກໍຮູ້ BK BK ກໍໝາຍເຖິງ BN BN ຂອງພົດຕົວທີ່ເອົາມາລົບກັນນີ້ ວ່າມັນອອກເທົ່າໃດ ແລ້ວເອົາມາຕື່ມຕົວນີ້ ແລ້ວກໍໃຊ້ສູດຊິກມາປົກກະຕິເລີຍ. ດັ່ງນັ້ນ ຫາມາກ່ອນ BN ທີ່ເຮົາຫາມາເມື່ອກີ້ນີ້ ມັນແມ່ນຫຍັງ? ແມ່ນ 12 ແມ່ນບໍ່? ທີ່ເຮົາລົບກັນກີ້ນີ້ແມ່ນ 8 ແລ້ວກໍແມ່ນ 24 ໄປເລື້ອຍໆ. ເຊິ່ງວ່າຕົວນີ້ມັນຕ່າງກັນອີກເນາະ ມັນເປັນອັນດັບທະວີບວກ ເຊິ່ງວ່າສູດໃນການຄິດໄລ່ອັນດັບທະວີບວກ ເຮົາໄປຫາດີເນາະ BN ກໍຈະເທົ່າກັບ B1 ເນາະ ບວກໃຫ້ກັບ N ລົບ 1 D B1 ກໍໝາຍເຖິງພົດທີ 1 ຕົວນີ້ກໍແມ່ນ 12 ແມ່ນບໍ່? ບວກໃຫ້ກັບ N ລົບ 1 D D ແມ່ນຫຍັງ? D ກໍແມ່ນຜົນຕ່າງຕົວນີ້ເນາະ ແມ່ນບໍ່? ເຊິ່ງວ່າມັນແມ່ນ 6 ແມ່ນບໍ່? ທີ່ເຮົາຫາມາກີ້ນີ້ ອັນນີ້ແມ່ນ D ເນາະ ກໍຂຽນເປັນ 6 ຄູນ 6 ເຂົ້າໄປ ກໍກາຍເປັນ 6N ເນາະ 6 ຄູນຕົວນີ້ກໍກາຍເປັນລົບ 6 12 ໄປລົບໃຫ້ກັບ 6 ກໍຈະອອກຢູ່ 6 ກໍຂຽນເປັນບວກ 6 ຕົວນີ້ເລີຍ. ຫຼັງຈາກເຮົາໄດ້ຕົວນີ້ແລ້ວເນາະ ແມ່ນບໍ່? ເອົາຕົວນີ້ເນາະ ແມ່ນບໍ່? ເຂົ້າໄປແທນໃນສູດເລີຍ ເຂົ້າໄປແທນໃນສູດຕົວນີ້ໄດ້ເລີຍເນາະ ກໍຈະໄດ້ວ່າ AN ເທົ່າກັບ A1 A1 ກໍແມ່ນພົດທີ 1 ຕົວນີ້ເດີ ກໍແມ່ນ 8 ເນາະ ຕົວນີ້ບອກກ່ອນກໍໄດ້ວ່າ A1 ນີ້ເທົ່າກັບ 8 ເອົາສອງອັນນີ້ເຂົ້າໄປແທນ ບວກໃຫ້ກັບຊິກມາ K ເທົ່າ 1 ເຖິງ N ລົບ 1 ຂອງ 6N ເນາະ ບວກໃຫ້ກັບ 6 ຕົວນີ້ໃຫ້ໄປໜ້ອຍໜຶ່ງເນາະ ສຳລັບສູດຊິກມາຂອງຕົວນີ້ຫັ້ນນະ ມັນຮອດ N ລົບ 1 ເດ້. ດັ່ງນັ້ນເວລາເຮົາໄລ່ອີ່ຫຼີ ມັນຈະມີສູດ ກໍຄືວ່າປົກກະຕິແລ້ວເນາະ ຖ້າວ່າເປັນຊິກມາຂອງ K ເທົ່າ 1 ເຖິງ N ເນາະ ຂອງ K ກຳລັງ 1 ຕົວນີ້ ມັນຈະເທົ່າກັບ N ເນາະ ຄູນໃຫ້ກັບ N ບວກ 1 ເນາະ ສ່ວນ 2. ແຕ່ວ່າຖ້າວ່າມັນເປັນຊິກມາຂອງ K ເນາະ ເທົ່າ 1 ເຖິງ N ລົບ 1 ຂອງ K ກຳລັງ 1 ຕົວນີ້ N ຕົວນີ້ກໍຕ້ອງຂຽນເປັນ N ລົບ 1 N ຕົວນີ້ກໍກາຍເປັນ N ລົບ 1 ຄືກັນ ແຕ່ 1 ກັບ 1 ຕົວນີ້ມັນຕັດກັນ ມັນກໍເລີຍເຫຼືອ N. ມັນກໍຈະກາຍເປັນ n ລົບ 1 ຄູນໃຫ້ກັບ n ເຊັ່ນດຽວກັນ ຖ້າວ່າເປັນຊິກມາຂອງ c ຕົວນີ້ c ແມ່ນຕົວເລກເດີ ຂອງ k ເທົ່າ 1 ເຖິງ n ເຮົາກໍຈະເອົາ n ຕົວນີ້ເຂົ້າໄປຄູນໃສ່ c ເລີຍ. ດັ່ງນັ້ນ ຖ້າຕົວນີ້ເປັນ n ລົບ 1 ຕົວນີ້ກໍຕ້ອງຄູນດ້ວຍ n ລົບ 1 ຄືກັນ n ລົບ 1 ຄູນ c ເນາະ. ດັ່ງນັ້ນ ເຮົາຮູ້ຕົວນີ້ແລ້ວ ເອົາເຂົ້າມາແທນເລີຍ 6 ຂຽນຄືເກົ່າເນາະ ຕົວນີ້ຂຽນເປັນ k ເດີ ເພາະວ່າເຮົາແທນເປັນ k ເດ້ ເຮົາໃຫ້ k ເທົ່າ 1 ຮອດ n ລົບ 1 ກໍເລີຍຂຽນເປັນ k ເນາະ ຕົວນີ້ ຕາມສູດເລີຍ ເຫັນບໍ່? ສູດເຮົາແມ່ນຕົວນີ້ເນາະ n ລົບ 1 ຄູນໃຫ້ກັບ n 6 ຕົວນີ້ແມ່ນສຳປະສິດທາງໜ້າ ຂຽນຄືເກົ່າກ່ອນເດີ ກໍກາຍເປັນ n ລົບ 1 ຄູນໃຫ້ກັບ n ເນາະ ສ່ວນໃຫ້ກັບ 2 ບວກກັບ 6 6 ຕົວນີ້ກໍຕາມສູດຕົວນີ້ເນາະ ແມ່ນບໍ່? ເອົາ n ລົບ 1 ເຂົ້າໄປຄູນເລີຍ 6 ຄູນ n ລົບ 1 ທີ່ເຫຼືອໄປຄັດຈ້ອນຮອນກັນອອກກໍໄດ້ແລ້ວ. ແຕ່ວ່າໂຈດຢາກຄັດຈ້ອນກໍໄດ້ ຫຼືບໍ່ຄັດກໍໄດ້ ເພາະວ່າໂຈດເຂົາຖາມຫາຫຍັງ? a 11 ແມ່ນເນາະ ເຮົາກໍເອົາ n ເທົ່າກັບ 11 ເຂົ້າໄປແທນເລີຍ ຕົວນີ້ກໍກາຍເປັນ 8 ບວກໃຫ້ກັບ 6 ເອົາ 11 ເນາະ ໄປລົບໃຫ້ກັບ 1 ຄູນໃຫ້ກັບ 11 ສ່ວນໃຫ້ກັບ 2 ບວກໃຫ້ກັບ 6 ຄູນໃຫ້ກັບ 11 ລົບໃຫ້ກັບ 1 ທີ່ເຫຼືອໄລ່ເລກເນາະ ຕົວນີ້ມັນອອກຢູ່ 10 ແມ່ນເນາະ 6 ຕົວນີ້ຕັດເນາະ 6 ຕົວນີ້ຕັດ ເຫຼືອຢູ່ 3 ຕົວນີ້ອອກ 10 ຕົວນີ້ອອກຢູ່ 11 11 ຄູນ 3 ກໍ 33 33 ໄປຄູນ 10 ກໍ 330 ບວກໃຫ້ກັບ 60 ທີ່ເຫຼືອບວກລົບເລກກັນເນາະ ເຮົາກໍຈະໄດ້ຄຳຕອບ ມັນຈະອອກຢູ່ 300 ເນາະ 98. ດັ່ງນັ້ນ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຄ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ມີໃຜຕອບຖືກບໍ່? ສຳລັບໄລຟ໌ມື້ນີ້ກະຊິໝົດພຽງເທົ່ານີ້. ຖ້ານ້ອງໃດມີຂໍ້ສົງໄສເນາະ ຝາກຄຳຖາມເນາະ ຫຼືວ່າຝາກຄອມເມັນເຂົ້າມາໄດ້. ຝາກກົດໄລ ກົດແຊ ກົດຕິດຕາມເນາະ. ຢ່າລືມເນາະ ນ້ອງໃດສົນໃຈປຶ້ມລວມເນາະ ຄະນິດສາດເນາະ ຈົບຊັ້ນ ມ.4 ມ.7 ເນາະ ກໍສາມາດສອບຖາມເຂົ້າມາໄດ້. ແລະ ອີກຢ່າງໜຶ່ງເນາະ ອັນນີ້ວ່າຄັນຈະເຮັດໄດ້ເນາະ ວ່າຈະເຮັດເນາະ ໄລຟ໌ເນາະ ໃນແຕ່ລະອາທິດ ກໍຄືມື້ນີ້ເນາະ ຄືມື້ວັນເສົາເນາະ ແລງວັນເສົາຂອງທຸກໆທິດ ຖ້າເປັນໄປໄດ້ທຸກໆທິດ ຫຼືວ່າອາດຈະບາງທິດກໍໄດ້. ຖ້ານ້ອງໃດເນາະ ສົນໃຈຫົວຂໍ້ໃດເດີ ກະຄອມເມັນເຂົ້າມາເນາະ ດຽວເຮົາຈະເປີດໂຫວດຄອມເມັນຫົວຂໍ້ຕ່າງໆ ທີ່ໃນຮຽນໃນຫ້ອງກໍດີເນາະ ຫຼືວ່າອາດຈະເປັນບົດຝຶກຫັດນັ້ນນີ້ເນາະ ກະເອົາເຂົ້າມາຖາມໄດ້. ສຳລັບໄລຟ໌ມື້ນີ້ຄືຊິໝົດພຽງເທົ່ານີ້ເນາະ. ຂໍຂອບໃຈເນາະທີ່ຕິດຕາມເດີ ແລ້ວກະທີ່ກົດໄລກົດແຊໃຫ້ເນາະ.